ແມ່ນ. ມາແວ່ກິນເຂົ້ານຳຄົນສວຍກ່ອນ. ກິນຕົ້ມໄກ່. ສະບາຍດີ FC ໜ່ອຍເດີ. ສະບາຍດີເດີ. ຄົນນີ້ຄືໃຜ? ນ້ອງໃຈ ມື້ນີ້ໄມ່ສວຍ. ເດ້ ເຮົາອາຫານເຮົາກໍມີ. ເອົາ ພີ່ນ້ອງ ເດີນທາງມາແລ້ວກໍຫິວເຂົ້າຫິວນ້ຳ ກິນເຂົ້າກ່ອນບັດນີ້. ແມ່ກິນເຂົ້າຈະຄ່ອຍໄປຕໍ່ອີກ. ພາພີ່ນ້ອງເລາະຊົມວິຖີຊີວິດຊົນນະບົດພີ່ນ້ອງ. ກິນເຂົ້າກິນນ້ຳກ່ອນ. ຫື ຕຳເຂົ້າອີກບັດນີ້. ໂອ້ຍ ພໍດີໄຟດັບເຮືອນເພິ່ນ. ໂອ້ຍ ຄັກໆໆ. ຈັກແລ້ວ. ນີ້ກະ ໂອ້ຍ ອີ່ຕົນນີ້ ໃສ່ເບິ່ງມືເດີ. ອີ່ຕົນເດ້ເນາະ. ນີ້ໆ ໃສ່ ໂອ້ ມັນໂພງເລີຍ. ແຕ່ວ່ານ້ຳ ໂອ້ຍ ຢາກເຫັນຕອນຕຳເຂົ້າເດ້ນະພີ່ນ້ອງເນາະ. ນັ້ນແຫຼະ ຄືບໍ່ຖ່າຍ. ກິນເຂົ້າກ່ອນພີ່ນ້ອງ ດຽວພາພີ່ນ້ອງເລາະຊົນນະບົດ. ມາ ມາ ມາກິນເຂົ້າ ໂຕກິນແລ້ວ. ເອົາມາກິນນຳກັນ ມາກິນນຳກັນແຫຼະ. ນີ້ ໂຕກິນກັບພວກແຫຼະ. ໄຟດັບເນາະຊ່ວງນີ້ເນາະ. ແມ່ນ. ໄຟດັບເປັນທິດ ສອງສາມທິດແລ້ວມັ້ງ ພາຍຸເຂົ້ານ້ຳຖ້ວມພີ່ນ້ອງ. ໂດຍ. ບ່າວຈ່ອຍເຂົ້າມາຫານ້ອງໃຈ ຫາກໍໄດ້ມື້ນີ້ແຫຼະພີ່ນ້ອງເອີຍ. ກັບມື້ ນ້ຳກໍຖ້ວມເນາະ. ຫຼາຍຢູ່ນ້ຳກະ ນ້ຳກະພັດໄປຢູ່ລົດອ້າຍ ລອຍ ເກືອບລົ້ມພຸ້ນແຫຼະ. ນ້ຳແຮງ ນ້ຳແຮງ. ມື້ກ່ອນກໍເອົາລົດໃຫຍ່ມາ ນ້ຳຍັງຫຼາຍຢູ່ ເພາະວ່ານ້ຳຫ້ວຍ ສອງນ້ຳຫ້ວຍມາຮອດບ້ານນ້ອງໃຈນີ້ແຫຼະ ໃຫຍ່ກວ່າໝູ່. ນ້ອງໃຈວ່າມື້ກ່ອນນັ້ນຈົນລົດກໍຈົນນັ້ນບໍ່ໄດ້ບໍ່? ບໍ່ໄດ້. ລົດໃຫຍ່ນະ ກໍຈົນມາບໍ່ໄດ້ບໍ່? ໂດຍ. ຕອນມັນຕົກແຮງໆນະ. ຕົກແຮງໃຜກໍມາບໍ່ໄດ້ແຫຼະ. ນ້ຳຖ້ວມຮອດໃສ? ນ້ຳຖ້ວມ ນ້ຳຖ້ວມມື້ຄືນນີ້ຮອດໃສ? ແຖວເດີ່ນ ແຖວເດີ່ນນີ້ຮອດທາງ ຮອດ ເຮືອນພຸ້ນ ຢູ່ໃນເຮືອນນະ ສ່ຳນີ້ຢູ່ໃນເຮືອນນະ. ຢູ່ກັບໂຕເຮືອນລາວນະ? ຢູ່ໂຕເຮືອນ ແຕ່ຕາລ່າງ ຕາລ່າງອີກ ຜົວເຮົາກໍ ລິບ ກໍໄດ້ຮອດນີ້ ຮອດຫຼັກນີ້ ຮອດຫຼັກເສົາໄຟເລີຍ. ເອີ. ໂອ້ ພີ່ນ້ອງ ນ້ຳຈົນຮອດຕາຝັ່ງດິນທາງນີ້. ເຮືອນເບັງກະລາວເອົາໝົດແປນ ລາວເອົາ. ອໍ ຂຶ້ນໄວ້ຢູ່ເທິງພີ້. ໃຜກໍເອົາໝົດເຂົ້າ. ນ້ຳຫຼາຍເດ້ ປີນີ້ຫຼາຍກວ່າໝູ່ແລ້ວປີນີ້ເນາະ. ໂດຍ. ຫຼາຍກວ່າໝູ່. ແມ່ເວົ້າວ່າ ແຕ່ຂ້ອຍນັ້ນ ແຕ່ເກີດນະ ລາວວ່າກໍມີນ້ຳຖ້ວມຫຼາຍກວ່ານີ້ ແຕ່ຈັກປີແລ້ວ ຕັ້ງແຕ່ຂ້ອຍນ້ອຍ. ໂອ້ ສະແດງວ່າ ຫາກະຖ້ວມ ຄືເຖົ້ານັ້ນເວົ້າ 20 ປີຈັ່ງເຫັນເທື່ອໜຶ່ງ. ໂດຍ. ແມ່ນ. ແຕ່ວ່າເສຍຫາຍຫຼາຍເດ້ພີ່ນ້ອງ ເມືອງເຊໂປນ ງວດນີ້ແບບ ບໍ່ວ່າຈະເປັນທາງຈຸດສຸມຜາບັງ ຈຸດສຸມລານຫໍ ອັນນັ້ນ ແລ້ວກະເມືອງພີນນະ ເຮືອນເຂົາເນາະ. ແລ້ວເມືອງພີນກໍໂຫດ ເມືອງພີນກໍ ບ້ານພະລ່ອງ. ບ້ານພະລ່ອງຢູ່ໃສ? ເຄີຍໄດ້ຍິນນະ ທາງໃນພຸ້ນ ທາງເຮົາໄປເບິ່ງເຂົາຊ່ວງເຮືອພຸ້ນລະ. ເຂົາທາງນັ້ນລະ ບ້ານຄຳສີ. ເຂົາທຸກເຮືອນ ທຶກເນາະ ເຂົາ ຄືເຂົາມ້າງເຮືອນບໍ່? ເຂົາມ້າງ. ເອົ້າ ມັນແຄມເຊເດ້. ໂອ້ ແຄມ ນີ້ ເປັນໝ່ອງອັນນັ້ນແຫຼະ ເຂົາບໍ່ໃຫ້ຢູ່ລະ. ເລົ້າເຂົ້າເຂົາເຈົ້າກໍໄປເລີຍ. ເສຍດາຍເຮືອນງາມເດ້ເນາະ. ບໍ່ແມ່ນ ເຂົາກໍທຸບເອົາໄມ້ນະ. ເອີ ມ້າງເອົາໄມ້ອັນນັ້ນ ກໍເລີຍຊິວ່າຈັ່ງຊັ້ນ ເຫັນ FC ທ້ວງວ່າເປັນໃດນ້ອງໃຈ ຢູທູບກໍບໍ່ໄດ້ລົງດຽວນີ້. ນ້ອງໃຈບໍ່ໄດ້ຖ່າຍເດີ. ໃຫ້ຖ່າຍເອງກໍບໍ່ລອດພີ່ນ້ອງເອີຍ. ເປັນຈັ່ງໃດ ຄືບໍ່ລອງຖ່າຍເອງໄວ້ນະ? ຂ້ອຍຢາກຖ່າຍຢູ່ ແຕ່ບາງເທື່ອບໍ່ມີເວລາ. ເພຈກໍໃຫ້ຖ່າຍເອງກັບພີ່ນ້ອງເອີຍ ໄດ້ອັນຄລິບບໍ່ຮອດ 10 ຄລິບຊ້ຳ ຊັອດລະ 18 ວິ 20 ວິ. ໂອ້ ຖ່າຍຍາວໆນີ້ບໍ່ໄດ້ບໍ່? ເອົາຈັກ 1 ນາທີ 2 ນາທີນະ. ພະຍາຍາມເດີ. ເຂົ້າມາແຕ່ຊື້ເຄື່ອງ. ພະຍາຍາມ ຖ່າຍດົນໆບໍ່? ຖ່າຍ 1 ນາທີ 2 ນາທີ. ສ່ຳນັ້ນແຫຼະ 1 ນາທີ 30 2 ນາທີ 18 ວິ ມັນສັ້ນໂພດ 18 ວິ. 18 ວິ. 20 ວິມັນສັ້ນນະ. ບາງເທື່ອກໍບໍ່ຮອດຊ້ຳ ຂ້ອຍ 13 ວິ ບໍ່ຈ່ອຍໄປເບິ່ງ 13 ວິ. ໂອ້ຍ ຕັ້ງໃຈເດ້ນ້ອງເອີຍ. ດຽວຊິຄ່ອຍສອນ ມື້ໜ້າກໍຊິໃຫ້ລົງເອງເລີຍ ບາງຄລິບ ເຮັດໄປຫັ້ນແຫຼະ. ບໍ່ລົງເອງລະເມື່ອຍເດ້. ມາອ່ອຍຊ່ຳກວ່າອີລູກສາວ ລູກສາວຢູ່ເຮືອນກໍພໍລູກສາວ ຢາກໃຫ້ເພິ່ນມີຂອງເປັນຂອງຕົວເອງເນາະ ວ່າຊັ້ນເນາະ. ລູກກໍສ້າງໃຫ້ເພຈ ມາເຮືອນນ້ອງນີ້ກໍມາ ອອກແຕ່ເຮືອນມາຫານ້ອງກໍເຈັບຫົວຢູ່ ສຳພາຈົ່ມຢູ່ ໃຜຢາກເຮັດເຮັດບັດນີ້ ໃຫ້ນ້ອງໃຈເຮັດເອງບັດນີ້ ບໍ່ໄຫວແລ້ວ. ຮຽນຖ່າຍໄວ້ ຖ່າຍໄວ້ ເຮັດ ເວລາໜຶ້ງເຂົ້າກໍຕັ້ງກ້ອງ ດຽວຊິຫາໃຫ້ດອກ ຂາຕັ້ງກ້ອງນະ ແຕ່ເຮັດໄດ້ ຊື້ໃຫ້ແລ້ວ ເອົາມາເປັນແຍງ ດຽວມາໄວ້ຊື່ໆອີກ ຖາມຫາຄລິບ ໃສຄລິບ ບໍ່ໄດ້ຖ່າຍອີກ ເອົາອີກແລ້ວ. ຄັນຊື້ໃຫ້ແລ້ວ ແພັດຕີ້ກໍຊິຊື້ໃຫ້ ຂາຕັ້ງກ້ອງເຈົ້າກໍຊິຊື້ໃຫ້ ແລ້ວວ່າຕ້ອງຕັ້ງໃຈເຮັດຄລິບ ໄດ້ກໍເປັນລາຍໄດ້ຕົວເອງ ແບ່ງຄ່າອັນນັ້ນເລັກໆນ້ອຍໆດອກ ຄ່າເຂົາຫັກໄອ້ເປີເຊັນ ເປີເຊັນ ຄ່າບັນຊີ ແອດມິນເພິ່ນເນາະ ຄ່າແອດມິນກໍທຳມະດາຢູ່ແລ້ວ ແລ້ວກໍຄ່າ VPN ເຂົາຫັກຄູ່ເດືອນບໍ່? ເອົາ ກໍແນວມັນແຫຼະ ຄ່າເຈົ້າຂອງບັນຊີເຂົາເດ້ ເຂົາຫັກເງິນແອດມິນເກີນ ຄ່າແອດມິນ ເຂົາເຮັດຍອດບໍ່ໄດ້ ເຂົາກໍບໍ່ໃຫ້ລົງນຳ ເຂົາກໍຕັດເຮົາອອກ ຍອດວິວມັນຕົກ ລາຍໄດ້ທາງເຂົາມັນນ້ອຍ ເຂົາກໍບໍ່ຢາກ ແຕ່ວ່າອັນນີ້ເປັນອ້າຍຂອງອ້າຍເອງ ລາວກໍຊິອັນນັ້ນດອກ ແຕ່ວ່າເຮົາກໍເກງໃຈລາວຫັ້ນແຫຼະ. ໂອ້ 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 ມັນກໍເນາະ ເອົາໝູນ້ອຍນີ້ໄປປິ່ນຊະບໍ່ເນາະ ພໍດີແລ້ວນີ້. ກະເຮັດ ສາມໂຕ ໂຕໜຶ່ງໃຫ້ພໍ່ໄປຂາຍ. ນຸ່ງເຄື່ອງງາມໆ ແຕ່ງໂຕງາມໆ ໜຶ້ງເຂົ້າໜຶ້ງນ້ຳກໍຖ່າຍເລີຍຕອນນັ້ນ. ເຮັດແຕ່ແກະຂີ້ຕາອອກມາເລີຍ ຫູຍຸງຫູຍອງ ຜູ້ນີ້ກໍມີເບິ່ງເດ້. ເຮັດແບບຢູ່ເຮືອນນ້ອງລຳບໍ່ ຜົມກໍບໍ່ໄດ້ຫວີບໍ່? ໂອ້ຍ ປອກໜໍ່ໄມ້ຫັ້ນເດ້ ຄລິບປອກໜໍ່ໄມ້ຫັ້ນເດ້. ອັນນັ້ນແຫຼະ ເຮັດຜົມຫຍຸ້ມກະຕອງຢູ່ ໂຫດອີ່ຫຼີ. ຫວີຜົມຫວີຫຍັງກ່ອນ ຈັ່ງເຂົ້າໜ້າຄລິບ. ໂອ້ຍ ຈະໄປເບິ່ງຊ່ອງຜູ້ອື່ນແຮງກະເຕັກ ເຂົາແຮງ ຄັນບໍ່ໄດ້ບໍ່ຜ່ານ ເຂົາບໍ່ໃຫ້ເຂົ້າຄລິບຊ້ຳ. ພະລຸງ ພະລຸງ ເຫັນບໍ່? ເຂົາຄັດເອົາແຕ່ງໂຕເຊັກຊີ ເຂົາຄັດເອົາ ນ້ອງໃຈແຕ່ງໂຕເຊັກຊີ. ບໍ່ ແຕ່ງແບບນ້ອງໃຈນີ້ບ້ານໆກໍໄດ້ ແຕ່ວ່າໃຫ້ໜ້າ ແຕ່ວ່າຊ່ອງຜູ້ອື່ນນີ້ ເບິ່ງເຂົານຸ່ງເຄື່ອງບໍ່ ເຫັນບໍ່ ເຂົານຸ່ງເຄື່ອງງາມເດ້ ເຂົານຸ່ງແບບເປັນສັດສ່ວນນະ ວ່າຊັ້ນຊະ. ເອົາໄປຝາກຊ່ອງເດີ ເອີຍ ເປີດໃໝ່ແລ້ວນີ້ ຖ້າເບິ່ງເດີ ເອີຍ ເຊັກຊີໃຫ້ເບິ່ງນີ້ ເຊັກຊີຫຼືໝູບໍ່? ໂອ້ ເຂົາເຈົ້າອັນເລີ່ມເຮັດເດ້ ມັນຍຸກແຂ່ງຂັນເດ້ ຊ່ອງຜູ້ອື່ນກໍມີເດ້ ຄັນເຮົາບໍ່ເຮັດຈິງຈັງ ເຂົາກໍໄປເບິ່ງຂອງຄົນອື່ນ ແຕ່ວ່າອັນນີ້ດີແລ້ວ ມີ FC ເຮົາເຮັດໄປ ພະຍາຍາມ ເດືອນກໍ ຖ້າເຮົາເຮັດໄດ້ດີ ກໍເຮົາລົງຄລິບຫຼາຍ ກໍຮູບກໍຖ່າຍໄວ້ໂລດ ຮູບງາມໆ ແຕ່ງໂຕງາມໆ ຖ່າຍໄວ້ ຖ່າຍໄວ້ ຖ່າຍຮູບໄດ້ ຮູບກໍຖ່າຍ ຖ່າຍແລ້ວຢ່າຟ້າວໄປລົງຕິກຕັອກ ຫຼືຢ່າໄປລົງສະຕໍຣີ ຢ່າຟ້າວໄປລົງ ເພາະວ່າມັນບໍ່ຕ້ອງການຜ່ານທາງອື່ນ ມາລົງເພຈກ່ອນ ແລ້ວຈັ່ງເຮົາເອົາໄປລົງຕາມຫຼັງ. ຖ່າຍງາມໆ ແຕ່ງໂຕງາມ ຖ່າຍໂລດ ຖ່າຍໄວ້ ໄວ້ຫຼາຍໂລດ ຮູບເຮົາຖ່າຍເອົາ. ແຕ່ວ່າບໍ່ຕ້ອງຟ້າວເອົາລົງເຟສບຸກເດ້ ບໍ່ ຟ້າວເອົາລົງອັນອື່ນກ່ອນ. ອ້າຍເວົ້ານີ້ນະ ອື້ຢູ່ ອື້ຢູ່ ອື້ ໂດຍ ໂດຍ ເອີຍ ແຊັດຫາຖ່າຍຄລິບເດີນ້ອງເດີ ເອີຍ ໂດຍ ເອີຍກັບອ້າຍ ເຮົາໄປບໍ່ໄດ້ ນ້ຳຖ້ວມ ໂດຍ ບັດມາມື້ວານນີ້ໄດ້ສາມຄລິບ ປ້າຕິ ໄປຈັກແນວເວົ້າເລີຍຜູ້ເອີຍ. ໄດ້ 10 ຊັອດ ໄດ້ຢູ່ປະມານ 10 ຊັອດ ແຕ່ມາລວຍເບິ່ງແລ້ວກໍໄລ່ແລ້ວ ເອົາໄດ້ແທ້ຢູ່ປະມານສີ່ຫ້າຊັອດນີ້ແຫຼະ. ແບບເວົ້າຢາກໃຫ້ນ້ອງໄດ້ເດ້ພີ່ນ້ອງເອີຍ ສາວຜູ້ໄທເດ້ ເວົ້າແບບຢ້ຳນ້ອງຕະຫຼອດ ເພາະວ່າຊ່ວງນີ້ເຮົາຫາກັນບໍ່ໄດ້ອີ່ຫຼີ ຫາກະເຮົາມາມື້ນີ້ໄດ້ລະສອງທິດເນາະ. ອັນນີ້ກໍມາກໍຟືນມາແລ້ວ ຟືນມາ ນ້ຳກໍພັດແຮງ ກໍມາຢາກໄດ້ຄລິບ ຢາກແບບ ຈັກໜ້ອຍນີ້ຝົນໜັກແຮງ ແມ່ນ ກະເຕັກເລີຍ. ເພາະວ່າ ແຕ່ເຮັດຫຍັງກໍໃຫ້ຄ່ອຍເຮັດຫັ້ນແຫຼະ ຕັ້ງໃຈເຮັດ ແມ່ນ ໃຫ້ມີຄວາມຕັ້ງໃຈ ຄິດຊະວ່າໃຫ້ມີລາຍໄດ້ເຮົາເອງຫັ້ນແຫຼະ. ແມ່ນ ນັ້ນແຫຼະວ່າເດືອນຊິມານີ້ຈັກຊິໄດ້ ເດືອນເກົ້ານີ້ຢ້ານບໍ່ໄດ້ເລີຍວ່າ ໄດ້ເດືອນ ໄດ້ສອງເດືອນ ບໍ່ໄດ້ເດືອນໜຶ່ງກໍພໍແຮງເນາະ ບໍ່ຈ່ອຍ ໄດ້ຄູ່ເດືອນກໍຕາມໄດ້ເນາະ ໄດ້ໜ້ອຍກໍຄະແນນໄດ້ຄູ່ເດືອນ ໄດ້ລະ 100 200 ກໍ ເງິນໃນອາກາດ ມັນກໍເວົ້າບໍ່ໄດ້ແຫຼະ ບາງເທື່ອຍອດວິວດີ ຫຼຽນບໍ່ວິ່ງ ແມ່ນ ຫຼຽນບໍ່ແລ່ນກໍບໍ່ໄດ້ອີກ. ຍົກຕົວຢ່າງ ເຮົາເອົາໄປໃສ່ເພງນີ້ ມັນບໍ່ຢາກໄດ້ຫຼາຍເດ້ ເຮົາໃສ່ເພງ FC ວ່າ ຄືເວົ້າຫຼາຍ ແບບເວົ້າຢາກໃຫ້ນ້ອງໄດ້ ພີ່ນ້ອງເອີຍ ພາກັນເວົ້າແບບຕະຫຼອດ ເວົ້າກັບນ້ອງ. ທີ່ເວົ້າມານີ້ບໍ່ແມ່ນແນວອື່ນເດ້ ເວົ້າໃຫ້ນ້ອງໄດ້ ເວົ້າໃຫ້ໄດ້ ເວົ້າຕິວໃຫ້ນ້ອງເພິ່ນຮູ້ຈັກເຮັດເອງ ສ້າງເອງ ມີລາຍໄດ້ເອງ. ສົມມຸດລາວເຮັດໄດ້ ເຮົາກໍຊິປະໃຫ້ລາວເຮັດເອງ ແລ້ວເຮົາກໍຈະໄປເຮັດແນວໃໝ່ເນາະ ວ່າຈະເນາະ ເພາະວ່າເຮົາກໍເຮັດຫຼາຍ. ຕົກແລງນີ້ ບ່າວຈ່ອຍມີແຜນອອກໄປຖ່າຍໄກແລ້ວ ໄປເປັນເດືອນຈະໄດ້ກັບມາ ກໍຊິແບບເຍອະ ແລະນີ້ລາຍໄດ້ຢູ່ບ້ານແດງນີ້ ຍັງບໍ່ໄດ້ເລີຍ ມັນບໍ່ລອດແຫຼະ ບໍ່ຮູ້ມື້ໃດຊິເຈັ້ງ ລາຍໄດ້ຢູ່ບ້ານແດງນະ. ຕອນນີ້ຕັ້ງໃໝ່ແລ້ວ ເປີດໃໝ່ແລ້ວ ກໍບໍ່ຮູ້ວ່າຊິຮອດໃສ. ແຕ່ມັນໄປໂຟກັສຢູ່ບ້ານຟ້າພຸ້ນ ພີ່ນ້ອງ ວ່າຊັ້ນຊະໄປ. ຄືວຽກງານສະພານບຸນດຽວນີ້ຢູ່ໃນບ້ານຟ້າເບິດ ບໍ່ແມ່ນຢູ່ໃນອັນຢູທູບນີ້ ບໍ່ໄດ້ເຮັດສະພານບຸນ ແຕ່ວຽກຢູ່ບ້ານຟ້ານີ້ຍັງມີເລື້ອຍໆຢູ່ ພີ່ນ້ອງ ບໍ່ໄດ້ຂາດເດ້ ວຽກສະພານບຸນນີ້. ແມ່ນ ເຮົາກໍອີກປະມານ ຄັນມັນແດດນີ້ ເຮົາກໍຊິມື້ອື່ນກັນເນາະ ຄັນມາໄດ້ກໍມາອີກເລີຍ. ແລ້ວກໍບ່າວຈ້ອຍກໍຮັບແຕ່ເປັນເຄສເປັນເຄສຊື່ໆ ບໍ່ໄດ້ຮັບຫຼາຍ ພີ່ນ້ອງ. ສົມມຸດວ່າເຮົາຊ່ວຍເຫຼືອຄອບຄົວນີ້ ບ່າວຈ້ອຍກໍຈະບໍ່ໄປຖ່າຍທາງອື່ນກ່ອນ ເອົາຄອບຄົວນີ້ໃຫ້ແລ້ວ ແລ້ວຈະໄປຕໍ່ໜ້າອີກ ເຮົາຈະບໍ່ໄດ້ຮັບຕົວນັ້ນຕົວນີ້. ຄັນຮັບກໍມີໃນບ້ານຟ້າພໍໄດ້ ແຕ່ວ່າໄອ້ວຽກງານສະພານບຸນກັບວິວມັນບໍ່ໄດ້ຂຶ້ນສູງ ພີ່ນ້ອງ ອາໄສວ່າຊ່ອຍເພິ່ນເຮັດໄປນຳ ເຮັດບຸນໄປນຳ ແລ້ວກະ ຫາຄລິບໄປນຳ ຫາຄລິບໄປນຳ ແບບນີ້ນະ ພີ່ນ້ອງ. ສ່ວນຫຼາຍບ່າວຈ້ອຍຈະໄປຖ່າຍວິຖີຊີວິດໃນບ້ານຟ້ານີ້ ມັນຈະໄດ້ກວ່າເນາະ ສາວບົວໄທ. ໂດຍ. ຄືເພຈສາວບົວໄທນີ້ ລາວຖ່າຍບ້ານຟ້ານີ້ ຖ່າຍເຂົາກິນເຂົ້າກິນນ້ຳກິນຫຍັງ ເຮັດນີ້ເຮັດຫັ້ນ ມັນ ວິຖີຊີວິດເພິ່ນ ລາວຈະໄດ້ດີກວ່າ ຫຼຽນມັນຈະວິ່ງກວ່າຂອງລາວນະ. ວິ່ງນີ້ກໍແບບ ມັນກໍຊິໄຄແນ່ກວ່າບ້ານແດງ ບ້ານແດງນີ້ຍັງມີລາຍໄດ້ໄດ້ເດືອນດຽວເນາະ ບໍ່ເຈົ້າເນາະ ສາວບົວໄທເນາະ. ມັນຖ່າຍງ່າຍກວ່າເດ້. ແມ່ນ. ງ່າຍແຫຼະນ້ອງໃຈ ນັ້ນແຫຼະຈະບອກວ່າງ່າຍສຸດລະນີ້ນະ ວິທີຫາເງິນໂຕນີ້ນະ. ແມ່ນ. ນ້ອງໃຈໄປເດັດຜັກຄລິບໜຶ່ງແລ້ວ. ແມ່ນ. ໄປລ້າງຈານກໍຄລິບໜຶ່ງແລ້ວ ດັງໄຟກໍຄລິບໜຶ່ງແລ້ວ ຊິບອກໃຫ້. ຕັ້ງກ້ອງໄວ້ແລ້ວກໍເຮັດ. ສາວບົວໄທຈະຢາກໃຫ້ເຂົາເບິ່ງໂຕສາວບົວໄທນີ້ ສາວບົວໄທຊິຢູ່ໃນເຮືອນເຮັດແຕ່ງ ເຮັດຢູ່ເຮັດກິນ. ອັນນີ້ເພິ່ນໃຫ້ເຮົາໄປສາຍນີ້ເນາະ ບໍ່ເຈົ້າເນາະ ກໍຕ້ອງໄດ້ໄປເຫັນ. ບໍ່ໄດ້ ເຮົາໄປສາຍ ໄປສາຍວິຖີ ສາຍສະພານບຸນລະ. ອັນນີ້ນ້ອງໃຈດີແລ້ວ ເພິ່ນຮັກແພງເບິ່ງໂຕເຮົາເອງເນາະ ບໍ່ເຈົ້າເນາະ. ສ່ວນ ຕອນນີ້ແຫຼະ ແມ່ນ ນັ້ນນະວ່າດີເດ້. ເຮົາສ້າງຄອບຄົວໄປມື້ໜ້າ ເພິ່ນກໍບໍ່ເບິ່ງແລ້ວ ແລ້ວແລ້ວ. ແມ່ນ ຕອນເຮົານີ້ແຫຼະ ຕອນເຮົາເປັນຜູ້ສາວຜູ້ງາມນີ້ແຫຼະ ເພິ່ນກໍຢາກເບິ່ງ. ບໍ່ ບາງເທື່ອກໍສ້າງຄອບຄົວ ກໍເພິ່ນກໍຈະເຫັນຊີວິດໃນຄອບຄົວເຮົາກໍມີ ບໍ່ເຈົ້າ ມີຜູ້ຮັກແພງເຮົາຫັ້ນ ກໍມີ. ອັນນີ້ເດ້ນ້ອງໃຈເອີຍ ເວົ້າໃຫ້ຄິດເພີ້ດຽວນີ້ນະ ຊຶ້ງ ເວົ້າໃຫ້ໄດ້ນ້ອງເອີຍ. ພໍແລ້ວ ເວົ້າຫຼາຍພໍແລ້ວ ຊ່ຳນີ້ ເອົາຕິວເຕີຊ່ຳນີ້ພໍ ພໍ ຈັກໜ້ອຍ. ຈັ່ງໄດ້ຄິດຫຼາຍຢ່າງ ເປັນຄຣີເອເຕີນີ້ຍາກອີ່ຫຼີບໍ່? ມັນຫາຍາກ ຊ່ວງນີ້ໄປແບກ ໄປຫາໜໍ່ໄມ້ມາຂາຍດີກວ່າ ສະບາຍ ມີໃຜເວົ້າເນາະ. ບໍ່ ຂ້ອຍຊິວ່າບໍ່ໄດ້ງ່າຍ ຂ້ອຍຊິບໍ່ໄດ້ງ່າຍເດ້ໄປຫາ ບໍ່ໄດ້ ຍຸງກໍກັດອີກ. ບາງຄົນເຂົາວ່າ ໄປຫາໜໍ່ໄມ້ບໍ່ມີໃຜສໍ້ ບໍ່ໄດ້ສົນວຸ່ນວາຍນຳໃຜ ມາແບກໜໍ່ໄມ້ມາແລ້ວກໍ ມາກໍຕິດກິໂລຂາຍເລີຍ. ມາຕາກແຫ້ງຂາຍ. ເອົາບໍ່ນ້ອງໃຈ ຫຼືແນວໃດ? ເລືອກເອົາໂລດ. ອັນນີ້ມາເວົ້າມື້ນີ້ ໂອ້ຍ ອ້າຍຈ້ອຍກັບສາວບົວໄທນີ້ເວົ້າຫຼາຍເລີຍ ວ່າຢາກໃຫ້ໄດ້ເດ້ພີ່ນ້ອງເອີຍ. ໄດ້ກໍນ້ອງໄດ້ເອງ ຄືເຮົາແຫຼະ ຄັນວ່າໃນໃຈເຮົາຈະໂຟກັສແຕ່ຂອງເຮົານີ້ກໍໄດ້ ກໍຢາກໃຫ້ນ້ອງໄດ້ພີ່ນ້ອງເອີຍ. ເຮົາຕ້ອງແບບແບ່ງປັນຫັ້ນນະ. ຄອຍສອນ ຄອຍເປັນ ແມ່ນ ຄອຍ ຄືດຽວນີ້ໂຟກັສກັບລູກ ຢາກໃຫ້ລູກມີລາຍໄດ້ ດຽວນີ້ກໍເປີດໃຫ້ ກໍພາເຮັດຄລິບ ພາເຮັດຫຍັງພີ່ນ້ອງເອີຍ. ຫຼານໄປຕີກະ ຈັກໄດ້ເທົ່າໃດແລ້ວບໍ່ຈ້ອຍ? ໄດ້ແລ້ວບໍ່ເງິນເດືອນ? ນະ ໂອ້ ຍັງ ລາວຍັງບໍ່ໄດ້ຜ່ານກົດຊ້ຳ. ພະຍາຍາມ ຍັງເວົ້າ ມີແຕ່ເຈົ້າແຫຼະ ແປັບດຽວໜຶ່ງຜ່ານກົດ. ແມ່ນ. ໄດ້ເດືອນໜຶ່ງເນາະ ປະຕິເຮັດ. ໂອ້ ເດືອນປາຍແລ້ວ ເດືອນປາຍແລ້ວ. ໂອ້ຍ ກໍຄືແພັດຕີ້ແລ້ວອັນນັ້ນກະ. ແມ່ນ ກໍເວົ້າຢູ່ ຈົ່ມຢູ່ເຮືອນ ແລ້ວມາຈົ່ມຢູ່ນີ້ ໄດ້ຍິນບໍ່ເວົ້າຢູ່ນີ້. ຍັງບໍ່ໄດ້ແລ້ວບໍ່ 8000 ຍັງບໍ່ໄດ້ 8000 ສຳຜູ້ຕິດຕາມ 7900 ກໍໄວຢູ່ເດ້. ໄວຢູ່ ກໍຊ່ຳນັ້ນແຫຼະ ໂນເນມເດ້. ແມ່ນ ອາໄສວ່າບໍ່ມີຊື່ສຽງ ລົງເງິນມື້ລະຄລິບບໍ່ຈ້ອຍ. ກໍບໍ່ໄດ້ຊ້ຳນະບາງເທື່ອ. ແມ່ນ ມື້ວານນີ້ກໍບໍ່ໄດ້ລົງ ຈົນພໍ່ແມ່ເມືອຈັ່ງໄດ້ລົງ. ກໍນ້ອງໃຈນະໂຊກດີໄດ້ທິດໜຶ່ງບໍ່ຈ້ອຍ? ທິດໜຶ່ງສ້າງລາຍໄດ້ໄດ້ເລີຍເນາະ ນ້ອງໃຈນີ້ປ້າ ທິດປາຍ. ແມ່ນ ນັ້ນ ເຮົາຕັ້ງໃຈ ບໍ່ ພໍດີໄລ່ແລ້ວຄົບເກນ ພໍດີເດືອນດຽວຜ່ານກົດເລີຍ ຜ່ານໝົດທຸກຢ່າງ. ແມ່ນ ເດືອນດຽວນະ ກໍມີແຕ່ນ້ອງໃຈນີ້ແຫຼະ ເພາະວ່າລາວ ໜຶ່ງມາຊ່ອງມັນສະອາດ ສອງມາແລ້ວລາວມີຕົວຕົນ ລາວມີຕົວຕົນໃນໂຊຊຽວຢູ່ແລ້ວ. ກໍຂ້ອຍກັບນ້ອງໃຈນີ້ແຫຼະວ່າພາກັນດີ ທັງສອງເອື້ອຍນ້ອງ ສາວຜູ້ໄທກໍສ່ຳກັນກັບນ້ອງເນາະ. ສ່ຳກັນ ເດືອນດຽວຜ່ານກົດ ເດືອນດຽວຜ່ານກົດ. ຖ້າເບິ່ງເພຈໃໝ່ ເຈົ້າເບິ່ງ ລອງເບິ່ງເພຈໃໝ່ ເພຈໃໝ່ເຮົາໄປຕິດຕາມເດ້ ຈັກໄດ້ບໍ່ຈ້ອຍຕັ້ງ ຍັງບໍ່ຮູ້ຈັກຊື່ເພຈເອງ. ກໍສາວຜູ້ໄທ Channel ເວີຊັນ 2 ກໍຈະເນັ້ນວິຖີຊີວິດຂອງຄົນຜູ້ໄທ ຕົວນັ້ນຊິເອົາເປັນຄົນຜູ້ໄທເລີຍ. ນັ້ນແຫຼະ ຖ່າຍທອດງານບຸນງານຫຍັງ. ແມ່ນ ຕົກແລງກໍຊິໄປລຸຍທາງພຸ້ນແຫຼະ ຕົກແລງ ລຸຍຢູ່ອັດສະພອນພຸ້ນແຫຼະ ປະຈຳຢູ່ພຸ້ນເດ້ບາດນີ້ ຊິໄປຕັ້ງຫຼັກຢູ່ພຸ້ນບັດນີ້. ໄປບໍ່ນ້ອງໃຈ ໄປຢູ່ພຸ້ນ? ຖ້າມີເງິນນ້ອງໃຈກໍໄປເດີ. ເຮົາກໍໄປຖ່າຍຄລິບຢູ່ພຸ້ນແຫຼະ. ເອົາຜົວຜູ້ໄທເລີຍ. ໄປເຮັດໄຮ່ເຮັດນາເນາະ. ເອີ. ຊິບໍ່ໄດ້ຂຶ້ນພູເດ້ ຢູ່ພຸ້ນມີແຕ່ດິນເພງເດ້. ບັດຍາມຂີ້ຕົມກໍໄດ້ລອຍອອກມາແລ້ວ. ໂອເຄພີ່ນ້ອງ ສ່ຳນີ້ແຫຼະ. ພົບກັນໃໝ່ໃນ EP ໜ້າເດີ. ນ້ອງໃຈ ບາຍບາຍ EP ໜ້າ. ສະບາຍດີເດີ. ຝາກໄປຊັບພອດບ້ານຟ້ານ້ອງໃຈເດີ ນ້ອງໃຈສາວລາວພີ່ນ້ອງ. ໂດຍ. ໃກ້ຊິຮອດ 200,000 ຄົນແລ້ວເດ້. ແມ່ ໃກ້ແລ້ວເດ້. ເຮົາເອີຍ ຍັງບໍ່ຮອດຊ້ຳ. ເກັ່ງເດ້. ອາບນ້ຳເຮົາຖ່າຍເນາະ. ອາບນ້ຳຢູ່ຫ້ວຍຫຼາຍໆຄົນ. ມື້ແລງນີ້ບໍ່ຖ່າຍຫຼາຍຄົນອາບນ້ຳ. ເອົາ ກະຖ່າຍ ຊິເປັນຫຍັງຖ່າຍ. ແມ່ນ ແຕ່ວ່າເດັກນ້ອຍ ຄະແນນຢ່າໃຫ້ມີເດັກນ້ອຍໂປ້ເປື່ອຍ. ແມ່ນ. ມີແຕ່ຜູ້ໃຫຍ່. ຜູ້ໃຫຍ່ເຮົາຮັດ ມີແຕ່ຜູ້ສາວ. ເອີ ແຮ່ງດີແລ້ວ. ໂອ້ ໂຊລາເຊວເລີຍເນາະ.